ເອົາເຮີ້ຍ ໂດຍ ໂດຍ ສະບາຍດີນະຄະ. ໂອ້ຍ ສະບາຍດີຄ່ະ. ໜ້າເບລີເຕີ ມາຮອດແລ້ວພີ່ນ້ອງ ມາຮອດວັດຫ້ວຍມ່ວງແລ້ວເດີ. ທັກທາຍ FC ຢູ່ທຸກໝ່ອງທຸກບ່ອນ ມັນຮ້ອນເນາະ. ອາຫານກະມາຮອດແລ້ວ ເພິ່ນກະຈັດຕຽມໃສ່ພາເຂົ້າ. ໄປ ໄປ ໃຊ້ສານກະຕ່າໝູ່. ຕອນນີ້ກຳລັງຕັກອາຫານຢູ່. ພາບບັນຍາກາດຢູ່ສາລາ ຫຼືວ່າຫໍແຈກ. ບ້ານຫ້ວຍມ່ວງນີ້ຈະເປັນໝູ່ບ້ານໃຫຍ່ ເພດຍິງກະຫຼາຍ. ບ້ານຫ້ວຍມ່ວງ ເມືອງໄຊພູທອງ ແຂວງສະຫວັນນະເຂດ. ໃສ່ເສົາເຂົ້າເດີຈ້ານາງ ລົງເລີຍ. ໂອເຄ ເດີ ທຸກທ່ານທຸກຄົນ ເດີ ທຸກບ້ານທຸກເມືອງ ທີ່ວ່າມາຮ່ວມງານສະຫຼອງບຸນສົບຂອງແມ່ເຖົ້າເຮົາ ຂ້າສຸຂີຈະເລີນພອນ ຂອບຄຸນຍາດໂຍມເດີ ແຕ່ລະບ້ານແຕ່ລະເມືອງ. ມີການອະນຸໂມທະນາບຸນນຳເຈົ້າພາບເຈົ້າສັດທາທານ ທາງໜ້າພະທານ ເຈົ້າພາບແຕ່ລະໂຮງທານ ແຕ່ລະເຈ້ເນາະ ກາຍເປັນບຸນເປັນກຸສົນ ແລະກະຈະເລີນພອນເດີ ອອກຕົນຍາດໂຍມຜູ້ມາຮອດຈອດເຖິງແລ້ວ ວ່າຢາກດື່ມນ້ຳເຢັນໆ ຫຼືວ່າຢາກຮັບປະທານອາຫານ ກະມີທາງໂຮງທານ ຂອບຄຸນ ໂຮງທານຈະເລີນພອນ ຢູ່ຂ້າງທາງໄຊເດີ ຫຼືວ່າຢາກອະນຸໂມທະນາຕໍ່ຍອດຕໍ່ກຸສົນ ກະຈະເລີນພອນມາທາງຄະນະພິທີໄດ້. ຮະ? ຂອບຄຸນດ້ວຍທາງໜ້າ 40 ບາດ. ຕໍ່ມານີ້ຈະມີຄອບຄົວແມ່ນ້ຳ ບ້ານໜອງດົງຂຽງ ນີ້ກະມີປັດໄຈຢູ່ 20,000 ກີບ. ຕໍ່ມາກະມີຄອບຄົວພໍ່ເຖົ້າ ຊຽງແທນ ບ້ານນາພອງກິວ ມີປັດໄຈຢູ່ 100 ບາດ. ຕໍ່ມານີ້ກະມີຄອບຄົວພໍ່ເຖົ້າຄູນ ບ້ານຫົວນ້ຳສ້າງ ກໍມີປັດໄຈເຂົ້າອະນຸໂມທະນາ 50,000 ກີບ. ຕໍ່ມານີ້ກະມີຄອບຄົວທ້າວສັງ ບ້ານນາພອງກິວ ມີປັດໄຈຢູ່ 50,000 ກີບ. ຕໍ່ມານີ້ກະມີຄອບຄົວແມ່ຈັນ ບ້ານນາບໍ່ ມີປັດໄຈຢູ່ 20,000 ກີບ. ຕໍ່ມາກະມີຄອບຄົວແມ່ຄູນ ບ້ານນາບໍ່ ມີປັດໄຈຢູ່ 20,000 ກີບ. ຕໍ່ມາກະມີຄອບຄົວແມ່ຫອມ ງານຮ້າຍກະຢ່າມາບຽດ ຄວາມສະເດຍເຮຮ້າຍຢ່າມາໃກ້ບຽດບຽນເດີ. ເບິ່ງສູ່ຜູ້ສູ່ຄົນເນາະ ຈົ່ງມີແຕ່ສຸຂະພາບເຂັ້ມແຂງ ເຂັ້ມແຂງ. ເອົາ ຕໍ່ມາອີກເນາະ ກະມີຄອບຄົວທ້າວສິງ ມາຈາກບ້ານນາຄຳ ໄດ້ສ້າງຕົ້ນ ມີປັດໄຈຢູ່ 100,000 ກີບ. ສາທຸ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສຸຈິນຕັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍາວະຫັງ ນິບ ສິ້ງໄປ ແຫ່ງອາສະວະຂອງກິເລດ ເຄື່ອງດອງສັນດານ ເບື້ອງໜ້ານັ້ນເທີ້ນ. ສາທຸ ອິມານິ ພິກຂຸສັງຄາສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ອັດຖະກິກະຈີວະລານິ ສະປະລິວາລານິ ປະຕິຄັນຫາຕຸ ອັມມະຄັນເຈວະ ມາຕາປິຕຸ ອະທິນັນຈາ ຍາຕະການັງ ວິປະລາຕັງ ຫິຕາຍະ ອັດຖະບໍລິຂານ ພ້ອມທັງເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ແກ່ພະສົງ ຂໍພະສົງຈົ່ງຮັບ ພັດຕາຫານ ເຄື່ອງກະລາເພີງ ອັດຖະບໍລິຂານ ແກ່ທ່ານຜູ້ມີບຸນທັງຫຼາຍ ແກ່ພວກຂ້ານ້ອຍທັງຫຼາຍ ໝາຍມີຄອບຄົວຂອງທ້າວອານ ພ້ອມດ້ວຍອ້າຍເອື້ອຍນ້ອງ ລູກຫຼານ ບ້ານໃກ້ ແລະ ບ້ານໄກ ໃນຊາດຂອງອັດຖະ ເຄື່ອງກະລາເພີງ ພ້ອມທັງເຂົ້າປາອາຫານ ປັດຈຸປັດໄຈ ດອກໄມ້ທູບທຽນ ໄດ້ນ້ອມນຳມາຖວາຍແດ່ພະສົງ ເພື່ອອຸທິດທານໄປເຖິງດວງວິນຍານຂອງແມ່ຂາວອຳ ທີ່ໄດ້ລະໂລກນີ້ໄປສູ່ປະລະໂລກເບື້ອງໜ້າ ຂໍຈົ່ງໄດ້ອະນຸໂມທະນາ ມາຫອມຮັບ ຮັບເອົາກຸສົນຜົນທານ ທີ່ພໍ່ແມ່ອ້າຍເອື້ອຍນ້ອງ ຮັບສິນຮັບພອນແລ້ວເປັນທີ່ຮຽບຮ້ອຍ ກໍຄູບາອາຈານເພິ່ນກໍຈະສັນເຂົ້າເນາະ. ອາກາດກໍເອົາ ອາກາດຮ້ອນຫຼາຍ ເອົາຫຼາຍ ໄຄແດ່ແຕ່ແດດບໍ່ແຮງ. ຈະພາເບິ່ງພາບບັນຍາກາດ ຈະພາເບິ່ງພາຊົມພາບບັນຍາກາດຢູ່ໃນວັດວາອາຮາມນຳເນາະ. ຂໍຂອບອົກຂອບໃຈ ຂອບບຸນຂອບຄຸນນຳ FC ຜູ້ທີ່ຕິດຕາມເຂົ້າເບິ່ງເຂົ້າຊົມ ທາງຊ່ອງປ້າເມົາເດີ ຂອບພະຄຸນຫຼາຍໆ. ຕອນນີ້ກໍຢູ່ວັດບ້ານຫ້ວຍມ່ວງ ເມືອງໄຊພູທອງ ແຂວງສະຫວັນນະເຂດ ມາງານສົບຂອງແມ່ຂາວອຳ ແລະ ພວກເຮົາກໍມາຮ່ວມກັນທຳບຸນໂມທະນາບຸນນຳກັນເດີ ໄດ້ເຂົ້າປາອາຫານມາຫຼາຍເນາະ ເຂົ້າສາມໝໍ້ ເຂົ້າສວຍສາມໝໍ້ ກັບເຂົ້າກໍສາມໝໍ້ ສາມໝໍ້ ສີ່ໝໍ້ ລວມກັນເນາະ ໄດ້ທັງຜົນລະໄມ້ນຳ ຫຼາຍອັນຫຼາຍແນວ ນ້ຳດື່ມ ນ້ຳເຂົ້າສານ ອາຫານແຫ້ງເນາະ. ແລ້ວກໍມີປັດໄຈນຳ ໂມທະນາສາທຸນຳກັນເດີ ຂໍໃຫ້ບຸນຮັກສາບຸນຄ້ຳນຳສູ່ເບິດສູ່ຜູ້ເບິດສູ່ຄົນ. ຄລິບນີ້ກໍຈະພາເບິ່ງພາຊົມເທົ່ານີ້ກ່ອນ ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ປ້າເມົາແດ່ເດີ. ຈະຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ຕິດຕາມຊົມຄລິບຕໍ່ໄປເດີພີ່ນ້ອງ. ສຸດທ້າຍກໍຂໍກ່າວຄຳວ່າສະບາຍດີເດີ.